ຮືອນລາວກັບພີ່ນ້ອງ ເຮືອນຄົວລາວ. ປາດໂທ້ ພີ່ນ້ອງ ຄວັນ ໂອ້ ເປັນຕາຢ້ານນີ້. ນີ້ເຮັດກິນຖ້າແມ່ບໍ່? ໂອ້ ເຈົ້າຍັງຢູ່ນອນນີ້ບໍ່ ຫຼືໄປນອນໃນເຮືອນໝູ່? ບໍ່ແມ່ນ ນອນ ນອນນຳກັນເລີຍ. ຢູ່ນີ້ເດີ ຢ່າພາລຸກເດີ ບ່າວຈອຍຈະໃຫ້ເບິ່ງບ່ອນນອນພີ່ນ້ອງ. ນອນຫົກຄົນ ລຽນຮອດພຸ້ນເລີຍພີ່ນ້ອງ ນຶກສະພາບອອກບໍ່? ຮອດພຸ້ນເລີຍຫົກຄົນ. ຍາມຮ້ອນກໍຮ້ອນ ຍາມໜາວກໍໜາວພີ່ນ້ອງ. ໂອ້. ສະບາຍດີພີ່ນ້ອງ ສະບາຍດີທ່ານຜູ້ຊົມ ທັງພາຍໃນ ແລະ ຕ່າງປະເທດເດີ. ພົບພໍ້ກັບບ່າວຈອຍເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ເຫັນເຮືອນຫຼັງໜຶ່ງພີ່ນ້ອງ ດ້ານຫຼັງນີ້ ຊິພາພີ່ນ້ອງໄປທຳຄວາມຮູ້ຈັກກັບນ້ອງໆຄົນໜຶ່ງພີ່ນ້ອງເນາະ. ເພິ່ນເປັນລູກກຳພ້າບໍ່ມີພໍ່ພີ່ນ້ອງເນາະ ກໍຄືມີແຕ່ແມ່ກັບເອື້ອຍອ້າຍນ້ອງນຳກັນສີ່ຫ້າຄົນພີ່ນ້ອງ ລວມທັງແມ່ເປັນຫົກຄົນເນາະ. ໂອເຄ ໄປຕິດຕາມຮັບຊົມກັນເລີຍນະພີ່ນ້ອງເນາະ ເພາະວ່າເຂດນີ້ກະໜ້າສົງສານພີ່ນ້ອງ ເພາະວ່າແຕ່ລະມື້ແຕ່ລະເວັນນີ້ມີແຕ່ໄປຮັບຈ້າງ ແມ່ກັບເອື້ອຍໄປຮັບຈ້າງມາໃຫ້ຫາເງິນຊື້ເຂົ້າກິນພີ່ນ້ອງເນາະ. ເພິ່ນລຳບາກພີ່ນ້ອງ. ນີ້ຄືເຮືອນນ້ອງລາວເດີພີ່ນ້ອງ. ສະບາຍດີ. ປາດໂທ້ ພີ່ນ້ອງເອີຍ ຄວັນຕວດໆເລີຍ. ອ້າຍໄດ້ຍິນຂ່າວຊາວບ້ານເພິ່ນແນະນຳເນາະ ວ່າຊຸມເຈົ້າກໍພົບກັບຄວາມລຳບາກບໍ່? ໂອ້ ຜູ້ນີ້ມັນ ຕົກ ໝົດປຽກ ມັນຮົ່ວບໍ່? ຮົ່ວແລ້ວເນາະ ຝົນຕົກເນາະ. ໝົດປຽກ. ນ້ອງຊື່ໃດກໍນ້ອງນະ? ເຈົ້າ ບໍ່ ເຈົ້ານະຊື່ໃດ? ຊື່ຫຼ້າ. ນາງຫຼ້າ. ໂດຍ. ນາງຫຼ້າ ອາຍຸຈັກປີລະ? ຮອດແລ້ວ 17 15 ປະມານ 17 16 ປະມານ 15 16 ປີເນາະ. ໂດຍ. ເຈົ້າຮຽນຢູ່ຫ້ອງ ປໍໃດ? ບໍ່ໄດ້ຮຽນ. ບໍ່ໄດ້ຮຽນເລີຍ? ບໍ່ໄດ້ເຂົ້າເລີຍໂຮງຮຽນນະ? ປໍ 1 ກໍບໍ່ໄດ້ເຂົ້າ? ເຮົາເຮັດວຽກແຕ່ຍັງນ້ອຍໆ. ອໍ ເຮັດວຽກຊ່ອຍພໍ່ແມ່. ເຮັດວຽກເນາະ ຊ່ອຍພໍ່ແມ່ແຕ່ນ້ອຍໆ ແລ້ວບໍ່ໄດ້ເຂົ້າໂຮງຮຽນເລີຍ? ໂດຍ. ອໍ ມີຈັກຄົນກໍເອື້ອຍນ້ອງເຈົ້ານະ? ຫົກຄົນ. ຫົກຄົນເນາະ. ຜູ້ຊາຍຜູ້ໜຶ່ງ. ຜູ້ຍິງຫ້າຄົນ. ຜູ້ຍິງສີ່. ຜູ້ຍິງຫ້າຄົນ ຜູ້ຊາຍຜູ້ໜຶ່ງ. ອໍ ບັດແມ່ອີກເປັນເຈັດບໍ່? ໂດຍ. ໂອ້ ເຈັດຄົນເລີຍຢູ່ເຮືອນນີ້ ຫຼືວ່າເຈັດທັງແມ່ພ້ອມ? ບໍ່ແມ່ນ ເອື້ອຍເຮົາມັນຢູ່ ເອື້ອຍນະໄປຢູ່ທາງອື່ນແລ້ວ? ໂດຍ. ລວມທັງເອື້ອຍນະແມ່ນເຈັດຄົນເລີຍ ຄັນບໍ່ລວມເອື້ອຍນະຫົກຄົນ ລວມທັງແມ່ພ້ອມແມ່ນບໍ່? ໂດຍ. ຖືກບໍ່ອ້າຍເວົ້ານີ້? ຖືກບໍ່? ຕັ້ງແຕ່ນ້ອຍມາບໍ່ໄດ້ຮຽນໜັງສືເລີຍ ມີແຕ່ໄປຮັບຈ້າງ. ໂດຍ. ມີແຕ່ໄປຮັບຈ້າງ ໄປຫາເງິນ. ເຈົ້າຮັບຈ້າງຫຍັງແດ່? ເຈົ້າຮັບຈ້າງ ເຮັດແນວໃດເຈົ້າຈັ່ງໄດ້ເງິນໄປຫາຮັບຈ້າງໄດ້? ໃຫ້ແມ່ຊື້ເຂົ້າກິນ. ໂອ້ ເຈົ້າໄປເຮັດຫຍັງແຫຼະ? ໄປເສຍຫຍ້າ. ໄປຮັບຈ້າງເສຍຫຍ້າໄຮ່. ໂດຍ. ວັນເທົ່າໃດເຂົາໃຫ້? 150,000. ວັນລະ 150,000 ພີ່ນ້ອງ 150,000 ນີ້ກໍປະມານ 250 ບາດແລ້ວ ໄປຮັບຈ້າງ. ໂອ້ຍ ເຮືອນລາວກັບພີ່ນ້ອງ ເຮືອນຄົວລາວ ປາດໂທ້ ພີ່ນ້ອງ ຄວັນ ໂອ້ ເປັນຕາຢ້ານນີ້. ນີ້ເຮັດກິນຖ້າແມ່ບໍ່? ໂອ້ ໂອ້ ພີ່ນ້ອງ ເຮືອນຄົວ ເຮືອນນອນລາວກັບເຮືອນຄົວອັນດຽວກັນເລີຍ. ໂດຍ. ຕາຢ້ານເນາະ ຕາຢ້ານໄຟພີ່ນ້ອງເອີຍ ແບບມັນເປັນວັດຖຸທີ່ໄວໄຟທັງເບິດຢູ່ນີ້ພີ່ນ້ອງ. ເຈົ້າໄປນັ່ງທາງນັ້ນລະ ຫຍັບໄປນັ່ງເບິ່ງນະ ອ້າຍຊິ ເຂົ້າກ້ອງນຳ. ແມ່ນີ້ໄປໃສດຽວນີ້ ແມ່ກັບເອື້ອຍ? ແມ່ໄປສົ່ງແຮງເຖົ້າ. ໄປສົ່ງແຮງ ສົ່ງແຮງເສຍຫຍ້ານີ້ບໍ່? ບໍ່ແມ່ນ. ສົ່ງແຮງເຮັດຫຍັງຫັ້ນນະ? ລາວເວົ້າລາວບໍ່ຢາກເກັ່ງເນາະ. ເຂົາເອີ້ນໄປສົ່ງແຮງຫຍັງ ເຮັດຫຍັງເກາະ? ເຂົາເຮັດຫຍັງ? ເອົາ ເຈົ້າເວົ້າພາສາລາວເທິງມາດູ. ຈະເດົາເອງ. ໂອ້ ປູກເຂົ້າ. ປູກເຂົ້າ. ປູກເຂົ້າແລ້ວ ໂດນຟືນຕົກແລ້ວມື້ກີ້ນີ້. ອັນນີ້ ໂອ້ ດຽວນີ້ປູກເຂົ້າແລ້ວບໍ່? ໂອ້ ໄປສົ່ງແຮງເຂົາ. ເຈົ້າກໍເຮັດໄຮ່ບໍ່? ມີໄຮ່ຄືກັນ? ມີ. ອໍ ພີ່ນ້ອງ ຍັງບໍ່ໄດ້ຈູດ. ຍັງບໍ່ໄດ້ຈູດ. ອໍ ຖາງໄຮ່ ນີ້ເຮັດກິນຖ້າແມ່ໄດ໋ພີ່ນ້ອງເອີຍ. ໂອ້ຍເນາະ ນ້ອງຫຼ້າເພິ່ນນີ້ ຂ້ອຍຢ້ານໄປນຳນ້ອງຫຼ້າເຈົ້ານີ້ ຮຸບໄປຮຸບມາຢູ່. ມາພີ້ ເຈົ້າຜູ້ນ້ອຍໆ ມາພີ້ ອ້າຍ ນີ້ນັ່ງນີ້ ນັ່ງນີ້. ຜູ້ຍິງບໍ່ຜູ້ນີ້ກະ? ຜູ້ຍິງ. ໂອ້ ຊື່ໃດເຈົ້າລະ? ນ້ອງຫາ. ນາງຫຍັງ? ນ້ອງຫາ. ນ້ອງຫາ. ແມ່ນ. ໂອ້ ປະມານໄດ້ບໍ່ 6 ປີ 5-6 ປີນີ້ ໄດ້ຮຽນໜັງສືແລ້ວບໍ່? ບໍ່ໄດ້ຮຽນ. ບໍ່ໄດ້ຮຽນເລີຍ. ໂອ້ຍເນາະ ພີ່ນ້ອງ ບໍ່ເຂົ້າໂຮງຮຽນ ແລ້ວຄືບໍ່ໄປໂຮງຮຽນນະ? ບໍ່ມີເງິນ. ບໍ່ມີເງິນໄປໂຮງຮຽນ ເອົາປະລະບໍ່? ຜູ້ນີ້ກໍແມ່ນບໍ່? ແມ່ນ. ມາພີ້ ມານັ່ງນີ້ນະ. ມານັ່ງພີ້. ໂອ້ ຜູ້ຢູ່ສ່ຳນີ້ ມາຫົວ ຫົວເຮງຫົວ. ເຈົ້າຊື່ໃດເຈົ້ານະ? ຊື່ນາງພາ. ນາງພາ ນາງຫາ ນາງພາ ນາງຫຼ້າ. ໂອ້ ຈັກ ອັນນີ້ປະມານໄດ້ 7-8 ປີ ເຂົ້າໂຮງຮຽນບໍ່? ເຂົ້າແລ້ວ ເຂົ້າອອກ. ເຂົ້າແລ້ວແຕ່ອອກ. ເຂົ້າຮອດຫ້ອງ ປໍໃດ? ຫ້ອງ ປໍ 1. ປໍ 1. ບໍ່ໄດ້ອອກ ອອກຈັກປີແລ້ວດຽວນີ້? ອອກດົນແລ້ວບໍ່? ຈັກເດືອນແລ້ວອອກ ຫຼືວ່າອອກ? ໂອ້ ດົນແລ້ວອອກ. ດົນແລ້ວ. ໂອ້ ບໍ່ໄປອີກບໍ່? ໂດຍ. ເປັນຫຍັງຄືບໍ່ໄປອີກ? ຢ້ານເຂົາຕີ. ຢ້ານເຂົາຕີ? ໂດຍ. ຜູ້ໃດຊິຕີເນາະ? ບໍ່ມີດອກຄົນຕີນະ. ໝູ່ເຮົາ ໝູ່ລາວນີ້ແຫຼະ. ໂອ້ ໝູ່ເຮັດແພ້. ໃສ່ຕຽງກ່ອນ. ເຮັດກິນຖ້າແມ່ພີ່ນ້ອງເອີຍ. ຢູ່ໃນເຮືອນນີ້ສາມແລ້ວ ສະແດງວ່າຍັງອີກສອງ. ໄປໃສອີກສອງ? ເອື້ອຍໄປເສຍຫຍ້າຜູ້ໜຶ່ງ ແລ້ວກໍຜູ້ຊາຍອີກແມ່ນບໍ່? ຜູ້ຊາຍໄປຫຼິ້ນ. ອໍ ໄປຫຼິ້ນ. ຫຼິ້ນກັບໝູ່. ອໍ ສະແດງວ່າຢູ່ບ້ານນີ້ສີ່ ຫ້າ ທັງເອື້ອຍໄປເສຍຫຍ້າ ຫ້າຄົນເນາະ. ໝົດແລ້ວບໍ່? ໝົດແລ້ວ. ຫ້າຄົນ ຫົກທັງແມ່ ເຈັດທັງເອື້ອຍຜູ້ຢູ່ນຳປ້າ. ໂດຍ. ໂອ້ ພີ່ນ້ອງເອີຍ ໂອ້ຍເນາະ ຝົນຕົກນີ້ກໍຮົ່ວແລ້ວເຮືອນເຈົ້ານີ້ເນາະ ຝົນຕົກນີ້ຮົ່ວແລ້ວເນາະ. ໂດຍ. ເບິ່ງອັນນີ້ແທ້ນີ້ພີ່ນ້ອງ ໜ້າສົງສານ. ໂອ້ ດັງກ້ອງຕະລ່າງກໍບໍ່ໄດ້ເນາະ. ຄວັນອອກທາງພຸ້ນພີ່ນ້ອງ ຄວັນ ແປວຄວັນອອກ. ລົມນີ້ ລົມກໍແຮງ ພໍແຮງເນາະ ບັດລົມ ຍາມລົມຍາມຝົນນີ້. ນອນນີ້ກໍນອນໃນນີ້ເລີຍບໍ່? ໂອ້ ເຫັນບໍ່ ຈ່ອຍນັ່ງຢູ່ຍັງເຈັບພີ່ນ້ອງ ລາວຊ້ອນຖາກເດີ. ເອົາ ລອງປູສາດເບິ່ງເດີ. ນອນປິ່ນຫົວໄປທາງໃດລະບັດນີ້? ປິ່ນຫົວໄປພຸ້ນ. ອໍ ອັນນີ້ເປັນເສື້ອຜ້າເພິ່ນພີ່ນ້ອງ. ໂອ້ ຜູ້ໃຫຍ່ໃຈບຸນທີ່ຮັບຊົມຢູ່ເນາະ ບໍ່ວ່າຈະເປັນທັງພາຍໃນ ແລະ ຕ່າງປະເທດເນາະ. ມານັ່ງໃກ້ໆກັນຫຼ້າ ມານັ່ງໃກ້ໆ ຫຍັບເຂົ້າມາ. ຢາກຊ່ວຍເຫຼືອຄອບຄົວນ້ອງຫຼ້າເພິ່ນ ຕິດຕໍ່ມາໄດ້ເດີພີ່ນ້ອງເດີເນາະ. ແບ່ງເບົາພາລະ ຫຼືວ່າຊ່ວຍເຫຼືອຄົນຈົນຄົນລຳບາກພີ່ນ້ອງ. ນີ້ກໍບໍ່ໄດ້ຮຽນ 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 ສາມຄົນບໍ່ໄດ້ຮຽນໝົດ. ຍັງອີກອ້າຍ ອີກຜູ້ຊາຍນັ້ນຈັກປີແລ້ວຜູ້ຊາຍນະ? ເປັນນ້ອງເຈົ້າບໍ່? ນ້ອງ. ໂອ້ ກໍໜ້າຈະ ອັນນັ້ນກໍບໍ່ໄດ້ຮຽນບໍ່? ບໍ່ໄດ້ຮຽນເບິດເລີຍ. ເອື້ອຍເຮົາຢູ່ນຳປ້ານີ້ຮຽນ ມັນອອກແລ້ວ. ອໍ ອັນນັ້ນໄປຢູ່ນຳປ້າແລ້ວ. ມັນອອກ ມັນຮອດ ປ.4. ຜູ້ນັ້ນໄປຢູ່ນຳປ້ານັ້ນ ໄປຢູ່ເລີຍແລ້ວເນາະ ຢູ່ດົນແລ້ວເນາະ. ດົນແລ້ວ. ສະແດງວ່າເພິ່ນອອກຈາກຄອບຄົວນີ້ແລ້ວ ໄປໃຊ້ຊີວິດຢູ່ກັບປ້າແລ້ວ. ໂອ້ ພີ່ນ້ອງ ເຫັນແລ້ວກໍໜ້າສົງສານເນາະ. ເຂດນີ້ຢູ່ໃນເມືອງເຊໂປນ ແຂວງສະຫວັນນະເຂດເດີພີ່ນ້ອງເດີ. ທ່ານໃດຕ້ອງການຊ່ວຍເຫຼືອແບ່ງເບົາພາລະຄວາມຍາກຈົນ ກໍຕິດຕໍ່ບ່າວຈອຍໃຫ້ເປັນສະພານບຸນໄດ້ເດີພີ່ນ້ອງເດີເນາະ. ດຽວເຮົາຊິຂຶ້ນລາຍ ຂຶ້ນທີ່ຊ່ອງທາງການຕິດຕໍ່ໄວ້ໃຫ້ເດີ. ລຳບາກເນາະ. ໂອ້ ອັນນີ້ຂວດນ້ຳເດີພີ່ນ້ອງ. ນ້ຳກິນນີ້ໄປຕັກເອົາຢູ່ໃສ ນ້ຳກິນ? ນ້ຳຫ້ວຍ. ບັດນີ້ຄົບໜ້າຄົບຕາແລ້ວ ສະເພາະຢູ່ເຮືອນ. ອັນນີ້ນ້ອງຊາຍລາວມາ. ເຈົ້າຊື່ໃດລະ? ຊື່ດາ. ນ້ອງດາ ທ້າວດາເນາະ. ນາງຫຼ້າ ນາງຮາ ນາງຫຼ້າ ນາງພາ ນາງພາ ທ້າວດາ ທ້າວດາ. ໂອ້ ຜູ້ເອື້ອຍໄປຊື່ໃດຊະ? ນາງປາ ນາງປາ. ນາງປາ ນາງຫຼ້າ ນາງຫາ ນາງຫຍັງນີ້? ນາງຫາ ອັນນີ້ນາງຫຍັງນີ້? ນາງພາ ນາງພາ ນາງຫາ ແລ້ວກໍທ້າວດາ. ໂອ້ ນາງປາຢູ່ພຸ້ນເນາະ. ສະຫຼາເບິດເລີຍພີ່ນ້ອງເອີຍ. ເອົ້າ ຄືໄດ້ເຫັນແລ້ວພີ່ນ້ອງເນາະ. ຄອບຄົວຍາກຈົນຄອບຄົວໜຶ່ງພີ່ນ້ອງ ບໍ່ມີພໍ່ ພໍ່ເສຍແຕ່ດົນແລ້ວເນາະ ແຕ່ເຈົ້ານ້ອຍໆພຸ້ນບໍ? ມີແຕ່ແມ່ ກໍເປັນຄອບຄົວທີ່ຍາກຈົນທີ່ສຸດໃນໝູ່ບ້ານພີ່ນ້ອງເອີຍ. ຂາດແຄນເບິ່ງທີ່ຢູ່ບ່ອນນອນເພິ່ນນະພີ່ນ້ອງເນາະ ບ່ອນກະຕິກນ້ຳ ນອນກັນຢູ່ນີ້ໝົດເລີຍເດ້ເນາະ ນອນນຳກັນໝົດເລີຍ. ພໍດີຫົກຄົນພີ່ນ້ອງເອີຍ ນອນນີ້ຢູ່ໃນບ່ອນນີ້ໝົດເລີຍ ສຸດຮອດພຸ້ນເລີຍເນາະ. ນີ້ນອນ. ເຈົ້າຍັງຢູ່ນອນນີ້ບໍ່ ຫຼືໄປນອນໃນເຮືອນໝູ່? ບໍ່ແມ່ນ ນອນ ນອນນຳກັນເລີຍ. ຢູ່ນີ້ເດີ ຢ່າພາລຸກເດີ ບ່າວຈອຍຈະໃຫ້ເບິ່ງບ່ອນນອນພີ່ນ້ອງ. ນອນຫົກຄົນລຽນຮອດພຸ້ນເລີຍພີ່ນ້ອງ ນຶກສະພາບອອກບໍ່? ຮອດພຸ້ນເລີຍຫົກຄົນ ຍາມຮ້ອນກໍຮ້ອນ ຍາມໜາວກໍໜາວພີ່ນ້ອງ. ໂອ້ ລຽນສະຫຼາ ຜ້າຫົ່ມແບບນີ້ນະ ຜ້າຫົ່ມກັນເນາະ. ອໍ ຜ້າຫົ່ມມັນຍັງບໍ່ພໍກັນຊ້ຳພີ່ນ້ອງເອີຍ ຜ້າຫົ່ມທີ່ຢູ່. ເຂົ້າກິນເດ້ຊະ ນີ້ບໍ່? ໂດຍ. ອັນນີ້ຄືເຂົ້າກິນເດີພີ່ນ້ອງເດີ. ໂອ້ ເຂົ້າກິນນີ້ໄປຫາເງິນຮັບຈ້າງມາຊື້ບໍ່? ໂດຍ. ຫຼືວ່າກິນເຂົ້າໄຮ່? ບໍ່ແມ່ນ ໄປຮັບຈ້າງເອົາ. ເຮົາຊື້ ຊື້ ໄປຮັບຈ້າງແຕ່ລະມື້ເນາະ ໄປຮັບຈ້າງເສຍຫຍ້າ ໄປຮັບຈ້າງລ້າງຫ້ອງນ້ຳ ໄປຮັບຈ້າງຫຍັງແດ່? ໄປຮັບຈ້າງຫຍັງແດ່ເຈົ້າໄປ? ໄປສົ່ງແຮງ ໄປສົ່ງແຮງ. ໄປສົ່ງແຮງແລ້ວກໍໄປຮັບຈ້າງນຳ. ໂດຍ. ໂອ້ ມີບໍ່ໄປຮູດເຂົ້າ ໄປຮູດເຂົ້າແບບເອົາເຂົ້າມາບໍ່ເອົາເງິນນະ ມີບໍ່? ບໍ່ມີ ບໍ່ມີເນາະ ແຖວນີ້ເນາະ ມີແຕ່ໄປຮັບຈ້າງເນາະ. ໂດຍ. ໄປຫາຫຍັງແດ່ມາຂາຍ? ໄປຫາຫຍັງແດ່? ບໍ່ໄດ້ໄປຫາຫຍັງ. ແບບວ່າໄປຫາໜໍ່ໄມ້ມາຂາຍກໍໄປບໍ່? ໄປ ໄປເນາະ. ມີໜໍ່ໄມ້ ມີໜໍ່ໄມ້. ອໍ ຍາມນີ້ບໍ່ມີ. ຍາມໜໍ່ໄມ້ລະໄປເນາະ. ໄປຂາຍຢູ່ຫວຽດ. ໂອ້ ໄປຂາຍຢູ່ຫວຽດ. ເອົາຫຍັງແດ່ໄປຂາຍເພື່ອໄດ້ເງິນມາຊື້ເຂົ້ານີ້? ເຈົ້າໄປຫາຫຍັງແດ່ມາຂາຍ? ເອົາໜໍ່ໄມ້ ເອົາຜັກ ມີໝົດ. ຜັກຫຍັງກໍໄປເນາະ. ໂດຍ. ມີໄປເກັບຜັກ ໄປນັ້ນ ໄປຫາປາຫຍັງກໍໄປຢູ່ບໍ່? ໂດຍ. ຜູ້ນີ້ຮອງຈາກເອື້ອຍພີ່ນ້ອງ ເອື້ອຍຈະໄປ ພີ່ສາວເພິ່ນນີ້ຈະໄປຊ່ອຍວຽກ ໄປຄູ່ກັບແມ່ພີ່ນ້ອງ ເປັນແຮງກັບແມ່. ຜູ້ນີ້ລະແມ່ນເປັນຜູ້ຢູ່ເຮືອນ ລະໜຶ້ງເຂົ້າຕັກນ້ຳ ຫາຢູ່ຫາກິນ ດູແລນ້ອງອີກສາມຄົນເນາະພີ່ນ້ອງເນາະ. ໂອ້ ນີ້ຄືເລື່ອງລາວທີ່ເຮົາໄດ້ປະສົບພົບພໍ້ພີ່ນ້ອງເນາະ ນ້ອງຫຼ້າ. ເອົາ ສູ້ໆລະ ສູ້ໆ. ຫວັງວ່າມື້ໜຶ່ງ ເຂດ ຫຼືວ່າຄລິບເຮົານີ້ຈະມີຜູ້ໃຫຍ່ໃຈບຸນເພິ່ນເຫັນ ເພື່ອໄດ້ຊ່ວຍເຫຼືອເນາະ ເພື່ອໄດ້ຊ່ວຍເຫຼືອ ເພື່ອໄດ້ແບ່ງເບົາພາລະຂອງຊຸມເຈົ້າ. ຜູ້ນີ້ໃຫຍ່ຈັກໜ້ອຍກໍໄປຮັບຈ້າງເຫັນ ໄດ້ແຮງແລ້ວ. ດຽວນີ້ລາວຮັບຈ້າງໄດ້ຢູ່ບໍ່? ຍັງເນາະ ຍັງ ອີກ 2-3 ປີມື້ໜ້າ. ຮັບຈ້າງໄປລ້ຽງງົວ. ໂອ້ ຮັບຈ້າງລ້ຽງງົວ. ເຂົາໃຫ້ແບບໃດລະ? 50 ວັນໜຶ່ງ 50. ໂດຍ. 50,000 ກີບກໍປະມານ 80 ບາດພີ່ນ້ອງ ປະມານ 50,000 ກີບ ປະມານ 80 ບາດ ປະມານນັ້ນແຫຼະ. ຕອນແລງໄປລ້ຽງມາ ຕອນແລງມາເນາະ. ເອົາ ສູ້ໆ ນ້ອງ ສູ້ໆ ຄ່ອຍໆ ເຮົາຄ່ອຍເປັນຄ່ອຍໄປ. ເອົາ ພີ່ນ້ອງທີ່ຮັບຊົມຄລິບ ຢາກຊ່ວຍເຫຼືອແບ່ງເບົາພາລະຄອບຄົວນ້ອງຫຼ້າເພິ່ນ ຕິດຕໍ່ບ່າວຈອຍມາໄດ້ເດີພີ່ນ້ອງເດີ. ດຽວບ່າວຈອຍເປັນສະພານບຸນໃຫ້ເດີພີ່ນ້ອງ. ຢູ່ໃນເມືອງເຊໂປນ ແຂວງສະຫວັນນະເຂດເຮົານີ້ແຫຼະພີ່ນ້ອງເນາະ. ເອົາ ຂອບໃຈຫຼາຍເດີຫຼ້າເດີ ທີ່ໃຫ້ອ້າຍເຂົ້າມານຳສະເໜີແບ່ງປັນໃຫ້ຜູ້ອື່ນໄດ້ຮັບເບິ່ງຮັບຮູ້ຊີວິດຂອງເຮົາ. ເນາະພີ່ນ້ອງເນາະ ນີ້ຄືເລື່ອງລາວຂອງຄອບຄົວນ້ອງຫຼ້າເພິ່ນພີ່ນ້ອງເນາະ. ບໍ່ໄດ້ເຫັນແມ່ເພິ່ນກັບເອື້ອຍເພິ່ນເນາະ ແຕ່ເຮົາເຂົ້າມາແບບພົບພໍ້ແບບບັງເອີນພີ່ນ້ອງເນາະ. ແລ້ວກໍຊາວບ້ານເພິ່ນແນະນຳໃຫ້ເຂົ້າມາຖ່າຍທຳ ເພື່ອໄດ້ແບ່ງເບົາພາລະຄວາມຍາກຈົນ ໃຫ້ເຫັນຄວາມລຳບາກຂອງນ້ອງເພິ່ນເນາະພີ່ນ້ອງເນາະ. ທ່ານຜູ້ຊົມທີ່ຮັບຊົມຢູ່ ຢາກຊ່ວຍເຫຼືອ ຢາກແບ່ງເບົາ ຢາກທຳບຸນເຮັດທານເນາະພີ່ນ້ອງເນາະ ຕິດຕໍ່ບ່າວຈອຍມາໄດ້ເດີ ດຽວບ່າວຈອຍເປັນສະພານບຸນໃຫ້ເນາະ. ໂອເຄ ສຳລັບຄລິບວິດີໂອນີ້ ບ່າວຈອຍຂໍຈົບໄວ້ສ່ຳນີ້ເນາະ. ພົບກັນໃໝ່ໃນທີໜ້າ ສະບາຍດີ.